ຫຼາຍຄົນບອກກັບຜົມວ່າ ໄມ່ຕ້ອງໄປຫຼອກປະເທດໄທ ຢູ່ບ້ານເຮົາກໍໄມ່ອົດຕາຍ. ສະຫວັດດີ ແລະ ສະບາຍດີທາງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ ຢູ່ທີ່ທຸ່ງນາເນາະ ທີ່ບ້ານເກີດບ່າວຍອດເອງ ທີ່ບ້ານໂພນສະຫວັນ ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ເຊິ່ງວ່າຕອນນີ້ບ່າວຍອດກໍຢູ່ທົ່ງນາເນາະ ກໍຈະມີຝູງວົວເຕັມໄປໝົດເລີຍພີ່ນ້ອງ. ເຊິ່ງວ່າບ່າວຍອດຢາກຈະມາເລົ່າເນາະ ປະສົບການທີ່ບ່າວຍອດໄດ້ໄປທຳງານໃນປະເທດໄທພີ່ນ້ອງ ແລ້ວມາເຈີຄົນລາວນຳກັນນີ້ແຫຼະ ຫຼືວ່າຍາດຕິພີ່ນ້ອງເຮົານີ້ແຫຼະເນາະ ເຫັນເຮົາໄປ ເຫັນເຮົາໄປຫຼາຍເນາະ ເຮົາບໍ່ໄດ້ມາ ບາງເທື່ອເຮົາມາດົນໆ ມາເທື່ອໜຶ່ງ ເພິ່ນກໍບອກບ່າວຍອດວ່າ ບໍ່ຈຳເປັນຕ້ອງໄປດອກປະເທດໄທເນາະ ໄປເປັນຂີ້ຂ້າໝູ່ເນາະ ຫຼືວ່າໄປເປັນແບບວ່າຂ້ອຍໝູ່ເນາະ ຢູ່ບ້ານເຮົາກໍບໍ່ອົດຕາຍດອກຫຳ ໄປຫຼາຍແລ້ວບໍ່ຕ້ອງໄປເນາະ. ອັນນີ້ເປັນແນວຄິດຂອງຜູ້ເຖົ້າບ້ານບ່າວຍອດ. ເຊິ່ງບ່າວຍອດກໍຢາກຈະເວົ້າວ່າ ນະ ຕົງນີ້ເນາະ ເຖິງແມ້ບ່າວຍອດ ແນ່ນອນວ່າບ່າວຍອດໄປທຳງານເນາະ ໄປໃນມຸມມອງຊຸມເຈົ້າເນາະ ຫຼືວ່າມຸມມອງຜູ້ເຖົ້າບາງຄົນວ່າໄປເປັນຂີ້ຂ້າ ໄປເປັນທາດ ໄປເປັນຫຍັງກໍແລ້ວແຕ່ເນາະ ແຕ່ວ່າບ່າວຍອດຈະມອງເອົາຈຸດໆນີ້ເນາະ ຈຸດທີ່ແບບວ່າຄົນເວົ້າໃສ່ບ່າວຍອດນີ້ວ່າໄປເປັນຂີ້ຂ້າ ຫຼືວ່າໄປເປັນຄົນງານທີ່ແບບວ່າບໍ່ຮູ້ເມື່ອຍເນາະ ບ່າວຍອດຈະເອົານຳຈຸດໆນີ້ແຫຼະໄປເປັນແຮງຜັກດັນໃຫ້ບ່າວຍອດທຳງານໃນເມືອງໄທຕໍ່ໄປເນາະພີ່ນ້ອງເນາະ. ເຊິ່ງວ່າບ່າວຍອດກະຍັງບໍ່ທັນໄດ້ພ້ອມມາຢູ່ ບ່າວຍອດກະຕອບໄປຈັ່ງຊີ້ເນາະ. ແຕ່ອີກໜຶ່ງມຸມມອງທີ່ຄົນເຮົາມອງມານະເນາະ ກະວ່າແຕ່ເຮົານີ້ໄດ້ເງິນຫຼາຍ ວ່າແຕ່ເຮົາລວຍເນາະ ເປັນຫຍັງຄືບໍ່ມາລວຍແລ້ວເນາະ. ຖ້າຫາກບ່າວຍອດລວຍນະ ບ່າວຍອດກໍຈະເປີດບໍລິສັດເປັນຂອງເຈົ້າຂອງເນາະ ແມ່ນບໍ່ທຸກຄົນ? ແຕ່ວ່າອີກໃນມຸມໜຶ່ງນະ ຄົນທີ່ແບບວ່າເວົ້າໃສ່ເຮົາ ອາດຈະເວົ້າດູຖູກເຮົາເນາະ ຫຼືວ່າແບບວ່າເວົ້າດູຖູກເຮົາ ແບບວ່າເຮົາເປັນຂີ້ຂ້ານັ້ນນູ້ນນີ້ພີ່ນ້ອງ. ແລະ ບ່າວຍອດກະເວົ້າໄດ້ເຕັມປາກເລີຍ ບ່າວຍອດບໍ່ເຄີຍຄິດວ່າການເຈົ້າຂອງໄປທຳງານນີ້ຈະເປັນຂີ້ຂ້າ ເປັນທາດ ເປັນນູ້ນເປັນນີ້ ເພາະວ່າບ່າວຍອດກະໄດ້ຮັບເງິນເດືອນເນາະ ບ່າວຍອດກະມີເຂົ້າກິນ ເພິ່ນກະໃຫ້ເຂົ້າກິນເນາະ ແລະ ໄປຊື້ ບ່າວຍອດກະຈ່າຍຄືຜູ້ອື່ນເນາະ ບ່າວຍອດບໍ່ໄດ້ເອົາກຳລັງຈ່າຍ ບ່າວຍອດເຮັດງານເນາະ. ສົມມຸດວ່າບ່າວຍອດມື້ໜຶ່ງບ່າວຍອດເຮັດ 10 ຊົ່ວໂມງ ຫຼືວ່າ 8 ຊົ່ວໂມງ ບ່າວຍອດກະເຮັດແຄ່ 8 ຊົ່ວໂມງນັ້ນເນາະ ແລ້ວບ່າວຍອດກະໄດ້ພັກຜ່ອນ ບ່າວຍອດກະໄດ້ມາທຳງານ ຫຼືວ່າເອົາເງິນໄປຊື້ເຂົ້າສານມາກິນຄືທຸກຄົນ ຄືຄົນອື່ນວ່າຊັ້ນຊະ. ບ່າວຍອດຄິດແຄ່ສ່ຳນີ້ເນາະ. ແຕ່ຖາມວ່າເຮົາຈະໄປມອງອີກມຸມໜຶ່ງເນາະ ຫຼືວ່າຖ້າຫາກຈະໄປມອງແບບວ່າ ໂອ້ ໄປທຳງານໄທນີ້ເປັນແຄ່ຂີ້ຂ້າ ເປັນແຄ່ຄົນຮັບໃຊ້ເຂົາ ບໍ່ມີຈະເລີນດອກ ບໍ່ມີການພັດທະນາ ບໍ່ມີຄວາມຮູ້ເນາະ. ແນ່ນອນວ່າການທີ່ຈະມີຄວາມຮູ້ເນາະ ຫຼືວ່າມີໃບປະລິນຍາເນາະ ຫຼາຍຄົນກໍວ່າ ມີຄວາມຮູ້ແລ້ວຈະເອົາຕົວລອດ ມີຄວາມຮູ້ແລ້ວຈະລວຍ ບໍ່ແມ່ນເນາະ ບໍ່ຄືປະເທດໄທ ປະເທດໄທນີ້ມີຄວາມຮູ້ນີ້ລວຍແນ່ນອນເນາະ ຢູ່ປະເທດໄທ. ແຕ່ຢູ່ບ້ານເຮົາພີ່ນ້ອງ ມີໃບປະລິນຍາເນາະ ບາງຄົນຈົບປະລິນຍາຕີ ໄປຂາຍເຂົ້າປຽກ ໄປຂາຍກ໋ວຍຕຽວ ໄປຂາຍນ້ຳປັ່ນເນາະ. ແຕ່ປະເທດໄທພີ່ນ້ອງ ຈົບປະລິນຍາໄປເປັນເຈົ້າເປັນນາຍ ມັນແຕກຕ່າງກັນ ມັນປຽບທຽບກັນບໍ່ໄດ້ເນາະ. ແລະ ບ້ານເຮົາ ແບບໃດຈຶ່ງຊິລວຍ? ແບບໃດຈຶ່ງຊິມີຊີວິດດີຂຶ້ນ? ແບບໃດຈຶ່ງຈະສາມາດເບິ່ງແຍງຄອບຄົວໄດ້ເນາະ? ຫຼາຍຄົນກະເວົ້າແບບນີ້. ບ້ານເຮົາພີ່ນ້ອງ ຜູ້ໃດມີກຳລັງ ຜູ້ໃດມີແຮງ ຜູ້ໃດມີຄວາມອົດທົນ ຜູ້ນັ້ນລວຍ ຜູ້ນັ້ນມີຢູ່ມີກິນແນ່ນອນ ເຖິງຈະບໍ່ລວຍກໍບໍ່ຈົນ. ແນວນີ້ຄືແນວຄິດຂອງຄົນຢູ່ບ້ານເຮົາປັດຈຸບັນນີ້ ເພິ່ນບໍ່ໄດ້ຮຽນເດ້ເນາະ. ຄືບ້ານບ່າວຍອດເນາະ ຮຽນຈົບ ມ.7 ມີບໍ່? ບໍ່ມີ. ຮຽນຈົບ ມ.4 ມີບໍ່? ແທບຈະບໍ່ມີ ອາດຈະມີຄົນສອງຄົນ. ນີ້ຄືສິ່ງທີ່ບ່າວຍອດໄດ້ເຫັນ ສິ່ງທີ່ບ່າວຍອດໄດ້ສຳຜັດຢູ່ໃນບ້ານເນາະ. ແລ້ວພໍຄົນກຸ່ມນີ້ໄປທຳງານ ກະໂດນມອງວ່າໄປເປັນຂີ້ຂ້າໝູ່ ໄປເຮັດຫຍັງຫວາ? ຢູ່ບ້ານເຮົານີ້ພໍໄດ້ກິນ. ເບິ່ງພີ່ນ້ອງ ມັນຊິມີຫຍັງໄດ້ກິນເນາະ? ບ່າວຍອດຢາກໃຫ້ພີ່ນ້ອງໄດ້ເບິ່ງ ມັນຊິມີຫຍັງໄດ້ກິນເນາະ? ແຕ່ງົວກະຍັງບໍ່ມີຫຍ້າກິນ ພຸ້ນໄປເລາະຢູ່ບົນພູເຂົາພີ້ ຝູງງົວຝູງຄວາຍເນາະ. ນີ້ຄືຄວາມແຫ້ງແລ້ງພີ່ນ້ອງ ບໍ່ໄດ້ມີນ້ຳທີ່ຈະມາຫຼໍ່ລ້ຽງ ບໍ່ໄດ້ມີການທຳນາແຊງເນາະ ມີແຕ່ນາປີ. ນີ້ຄືບ້ານບ່າວຍອດ ເຊິ່ງວ່າຫຼາຍຄົນກະບໍ່ເຂົ້າໃຈ ເປັນຫຍັງເຮົາຈຶ່ງໄປເຮັດງານ? ເປັນຫຍັງເຮົາຈຶ່ງຢູ່ດົນ? ເປັນຫຍັງເຮົາຈຶ່ງບໍ່ຢາກກັບມາ? ເພາະວ່າເຫັນເຖິງຄວາມແຕກຕ່າງທີ່ນູ້ນກັບທີ່ນີ້ເນາະ. ທີ່ນູ້ນມີໄຟຟ້າ ມີຕຶກສູງພີ່ນ້ອງ ມີຄວາມເປັນລະບຽບ ບໍ່ມີສຽງເພງດັງ. ແຕ່ ຕ່ພໍບ້ານເຮົາ ເອີບໆ ຕື່ນຂຶ້ນມາກິນເຫຼົ້າ ເມົາຢາ ເມົາເບຍເນາະ. ນີ້ຄືເຫັນແຕ່ຄວາມແຕກຕ່າງ. ປ່ອຍໄປແບບນີ້ ຝູງງົວຝູງຄວາຍ ແລ້ວວ່າການທຳການກະເສດ ຈະໃຫ້ສູ້ໄທ ມັນຈະສູ້ໄດ້ໃດພີ່ນ້ອງ? ບໍ່ໄດ້ມີການຈັດແຈງ ບໍ່ໄດ້ມີການລ້ຽງຄືໄທເນາະ ປ່ອຍຕາມທຳມະຊາດແບບນີ້ເນາະ ບໍ່ໄດ້ເຝົ້າ. ນີ້ຄືບ້ານບ່າວຍອດເນາະ ໃນປັດຈຸບັນນີ້ ບໍ່ໄດ້ຕ້ອງຍ້ອນໄປ 30 ປີ ບໍ່ໄດ້ຕ້ອງຍ້ອນໄປ 40-50 ປີ. ເຫັນຢູ່ນີ້ກະແມ່ນໂລດພີ່ນ້ອງ ເຫັນຢູ່ນີ້ກະແມ່ນໂລດ. ນີ້ໆ ພີ່ນ້ອງ ເບິ່ງໆໆ ເນາະ ເບິ່ງໆໆ. ນີ້ຄືພາບບັນຍາກາດໃນບ້ານບ່າວຍອດເອງພີ່ນ້ອງ ເຊິ່ງວ່າບໍ່ໄດ້ສ້າງເລື່ອງຂຶ້ນ ບໍ່ໄດ້ຕ້ອງຍ້ອນໄປ 50 ປີ ບໍ່ໄດ້ຍ້ອນໄປ 60 ປີ ແຕ່ວ່າເຫັນເລີຍເນາະ ແຕ່ວ່າເຫັນເລີຍ ເຫັນຈິງໆ ເນາະ. ເຮົາພູດ ເຮົາເວົ້າ ເຮົາຄຸຍເນາະ ກໍວ່າເຮົາອວຍປະເທດໄທ ກໍບ່າວຍອດບໍ່ໄດ້ອວຍ ແຄ່ບ່າວຍອດເຫັນບ້ານເຮົາແລ້ວເນາະ. ເຮົາຢູ່ບ້ານນອກ ເຮົາໄປເຫັນຄວາມຈະເລີນ ເຮົາຖ່າຍຄວາມຈະເລີນ ບໍ່ໄດ້ແມ່ນເລື່ອງຜິດເນາະ ແຕ່ມັນຊິຜິດເພາະແນວຄິດຄົນບາງກຸ່ມ ຄົນອະຄະຕິເນາະ. ແລະ ບ່າວຍອດເອງກໍເປັນຄົນໄປທຳມາຫາກິນໃນປະເທດໄທ ບໍ່ໄດ້ເຄີຍມອງຕົວເອງວ່າເປັນຂີ້ຂ້າ. ຖ້າເຮົາມອງວ່າເປັນຂີ້ຂ້າ ແລ້ວເຮັດຈັ່ງໃດເຮົາຈຶ່ງຈະສາມາດຫຼຸດພົ້ນຈາກຄວາມທຸກຍາກ ຈາກການດ້ອຍພັດທະນາ ຈາກແນວຄິດທີ່ລ້າຫຼັງ? ເຊິ່ງວ່າບ່າວຍອດຊິຈະຍອມເປັນຂີ້ຂ້າເນາະ. ບ່າວຍອດ ຖ້າຫາກວ່າທຸກຄົນວ່າມອງວ່າບ່າວຍອດເປັນຂີ້ຂ້າເນາະ ຄົນລາວທີ່ມັກເວົ້າໃສ່ບ່າວຍອດນະ ຈະມອງວ່າເປັນຂີ້ຂ້າ. ບ່າວຍອດຈະເອົາຄຳເວົ້າຕົວນີ້ແຫຼະ ບ່າວຍອດເອົາຈົນພັດທະນາຕົວເອງໃຫ້ດີຂຶ້ນ ໃຫ້ມີເງິນມີຢູ່ມີໃຊ້. ບ່າວຍອດຈະບໍ່ປຽບເຈົ້າຂອງວ່າເປັນຂີ້ຂ້າ ປຽບແຄ່ວ່າເປັນແຮງງານທີ່ທຳງານແລ້ວຕ້ອງໄດ້ເງິນເນາະ ທີ່ທຳງານແລ້ວມາໃຊ້ຈ່າຍໃນຄອບຄົວ. ນີ້ບ່າວຍອດຈະຄິດແຕ່ເທົ່ານີ້ເນາະພີ່ນ້ອງເນາະ ກະບໍ່ໄດ້ຄິດຫຍັງຫຼາຍ ບໍ່ໄດ້ຄິດເອົາຈຸດດ້ອຍຂອງເຮົານີ້ມາເປັນແຮງຜັກດັນເນາະ ຈຸດທີ່ຄົນດູຖູກ ຈຸດທີ່ຄົນດູແຄນ ເຊິ່ງວ່າບາງຄົນບໍ່ເຂົ້າໃຈເນາະ ບາງຄົນວ່າບ່າວຍອດອວຍໄທ ບ່າວຍອດຊື່ນຊົມໄທ ກະເບິ່ງຄືບ້ານບ່າວຍອດ. ບ່າວຍອດຈະໃຫ້ເບິ່ງວ່າມັນມີຫຍັງເນາະ ທີ່ໃຫ້ອວຍ. ບ່າວຍອດຖ່າຍພາບບັນຍາກາດ ຫຼາຍຄົນກໍເຫັນພາບບັນຍາກາດແບບນີ້ເນາະ ຫຼາຍຄົນກໍວ່າ ໂອ້ ດີແລ້ວ ມັນຍັງມີຂອງເກົ່າໆເນາະ. ດີກໍເປັນສ່ວນດີພີ່ນ້ອງ ແຕ່ວ່າສ່ວນທີ່ບໍ່ດີກໍເປັນສ່ວນທີ່ບໍ່ດີເນາະ ມັນແຍກແຍະກັນບໍ່ໄດ້ພີ່ນ້ອງ. ນີ້ຄືພາບບັນຍາກາດເນາະ ພາບບັນຍາກາດທົ່ງນາພີ່ນ້ອງ. ເຊິ່ງວ່າຄລິບນີ້ເນາະ ຜູ້ໃດທີ່ເຂົ້າເບິ່ງແລ້ວກໍຢ່າລືມເດີ ພໍ່ແມ່ພີ່ນ້ອງເດີ ຝາກກົດແຊ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈເນາະ ໃຫ້ແຮງງານລາວ Channel ນີ້ເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ເບິດສູ່ຜູ້ສູ່ຄົນເນາະ. ສຳບາຍດີ.